ສະບາຍດີພີ່ນ້ອງປ້ອງປາຍໝົດສຸຄົນ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ຫັ້ນແຂ້ວບໍ່ມີແລ້ວ. ມື້ວານນີ້ໄປກິນປີ້ງເປັດ ປ້າໄປກິນປີ້ງເປັດ ປ້າຕັ້ມໄປກິນປີ້ງເປັດ ແຂ້ວແຕກ. ໂອເຄ ມື້ນີ້ໂບຊິພາຊຸມເຈົ້າໄປອີ່ຫຍັງເກາະ ສົງນ້ຳພະ ສົງນ້ຳພະເນາະ ໄປນຳຫຼານສອງຄົນ. ສ່ວນວ່າຊິເປັນຈັ່ງໃດນັ້ນ ໄປຕິດຕາມຮັບຊົມພ້ອມໆກັນເລີຍ. ເອີຍ ຊິໄດ້ເຮັດແຂ້ວໃໝ່ອີກບັດນີ້ນະ. ໂອເຄ let's go. ມັນໂລດ. ໂດຍ ເຈົ້າມາ ເຈົ້າມາເບິ່ງລົດເດ້. ມາພີ່ນ້ອງປ້ອງປາຍ ມື້ວານນີ້ຫັ້ນແຂ້ວກະດີໆຢູ່ເນາະ ໄປກິນປີ້ງເປັດແລ້ວວ່າແຂ້ວແຕກ. ໂອ້ຍ ເສຍໂສມເລີຍ ໄດ້ໄປເຮັດແຂ້ວໃໝ່ແລ້ວ. ໄປສົງນ້ຳວັດ ໂດຍ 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 ເຂົ້າແຄມ ເຂົ້າແຄມ ສົງນ້ຳພະ ໄປຊື້ອັນນັ້ນ ໄປຊື້ນ້ຳມົນເອົາ ເພາະວ່າເຂົາເຈົ້າມີຂາຍນ້ຳມົນ 10,000 ເນາະ. ແມ່ນ ຂາຍນ້ຳມົນ 10,000 ກະໄດ້ ຂາຍນ້ຳມົນ 10,000 10,000 ບາງເທື່ອກະຖືກກ່ອນຫັ້ນ. ເອີ ອັນນັ້ນແມ່ນອັນໂຮງນ້ຳກ້ອນນະ. ໂດຍ ໂດຍ ໂອ້ຍ ມາ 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 ຈັບ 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 ເປັນເລີຍຈ້າ. ມາລະແມ່ ແມ່ນຫຍັງ? ເອີ ຖ່າຍເອົານາງແດ່ ຖ່າຍເອົານາງແດ່. ໂອ້ຍ ມັນເຂົ້າພີ້ເໝິດ. ໂອ້ຍ ຈະແມ່ນສ່ຳອອຍເນາະ ອັນເຂົ້າກ້ອງລະ. ເອີຍ ໄປຊະນະ ໄປເລີຍ. ວັດບ້ານເຮົາງາມເນາະ. ແມ່ນ ມາ ສາທຸ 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 ສາທຸແດ່ ສາທຸ ສາທຸ ສະບາຍດີ. ອຸ້ຍ ແໝ ເບິ່ງລົດເພິ່ນແດ່ແໝ ນະ ພາສາໄທເອົາຂຶ້ນນຳ. ໄປກັນຕໍ່. ຄົນຫຼາຍ ຈະໄດ້ໄປຫາແມ່ຕູ້ເນາະ. ຄັກບໍ່? ຄັກຢູ່. ເປັນທີ່ເຄົາລົບກາບໄຫວ້ຂອງຄົນລາວຊາວພຸດ ເປັນທີ່ເຄົາລົບກາບໄຫວ້ຂອງລູກຫຼານເຫຼນຫຼອນ ພວກເຮົາໃນຍຸກຕໍ່ໄປ. ພວກເຮົາເຈົ້າຂ້ອຍນີ້ກະໄດ້ຮັບການອະນຸລັກຮັກສາໄວ້ຈາກລຸ້ນພໍ່ລຸ້ນແມ່ເດ້. 5,000 ກະໄດ້ບັກຫຼາຍໆ ຈຶ່ງມາຮອດລຸ້ນເຮົາ. ຕົກມາຮອດລຸ້ນເຮົາກະໄດ້ເຮັດໃຫ້ເສຍເຂົ້າເດີ. 5,000 ກີບພີ່ນ້ອງ ໄດ້ບັກຫຼາຍໆ. ມີບຸນວາສະໜາ ໄດ້ຄ້ຳຊູພະພຸດທະສາສະໜາ ໄດ້ຈັດແມ່ນຈັດທານ ໄດ້ສ້າງວັດສ້າງວາ ຊ່ວຍຄູບາອາຈານໃນຍຸກນີ້. ເຖິງວ່າເຮົາຊິໄປເກີດໃນທີ່ໃດໆ ຈຸຕິ ຈາກ ເພິ່ນເອີ້ນວ່າທຳລາຍຊີບແຕກຂັນຈາກໂລກໃບນີ້ໄປແລ້ວ ເມື່ອໄປເກີດບ່ອນໃດກໍຕາມ ກໍຍ່ອມຈະໄດ້ຮັບຜົນທີ່ເຮົາໄດ້ສ້າງໄວ້. ມີໂອກາດຊິໄດ້ໄປເກີດຢູ່ໃນຍຸກຂອງພະພຸດທະເຈົ້າ ທີ່ມີນາມວ່າ ສີອະລິຍະເມດໄຕ. ຍຸກນີ້ແມ່ນຍຸກຂອງພະພຸດທະເຈົ້າທີ່ມີນາມວ່າໂຄຕະມະ. ມາສູ່ຜູ້ສູ່ຄົນເນາະ. ນາມວ່າໂຄຕະມະ. ໝົດຍຸກນີ້ ເພິ່ນວ່າຄົນເຮົານີ້ຊິເສື່ອມລົງ ເສື່ອມລົງເດ້. ອາຍຸນີ້ກໍຊິສັ້ນລົງ ສັ້ນລົງ. ອາຍຸສັ້ນລົງ ແລ້ວກະຄຸນນະທຳກໍຊິເສື່ອມລົງນັບມື້. ເຫດບ້ານການເມືອງກໍຊິວຸ່ນວາຍ. ລວມທັງອຸທົກກະໄພ ນ້ຳຖ້ວມ ແຜ່ນດິນໄຫວ ຟ້າຜ່າກໍຊິເກີດຖີ່ຂຶ້ນ ຖີ່ຂຶ້ນ. ມັນຊິເລີ່ມເສື່ອມລົງ ເສື່ອມລົງໄປທີລະກ້າວ ທີລະກ້າວ step by step. ຫຼັງຈາກເສື່ອມລົງແລ້ວໄປສູ່ຈຸດຕ່ຳສຸດ ກໍກັບມາສູ່ຈຸດສູງສຸດອີກ. ຄືໃນຍຸກຂອງພະສີອະລິຍະເມດໄຕນີ້ ເພິ່ນວ່າຄົນຊິອາຍຸຍືນ ຍືນ ເບິ່ງລະ ກັບມາສູງອີກເທື່ອໜຶ່ງ ຍືນແລ້ວກະຕ່ຳລົງ ຕ່ຳລົງ ຕ່ຳລົງອີກ. ມາຊິໄປລົງຢູ່ທາງ ພັດທະນະກັບນີ້ມີພະພຸດທະເຈົ້າມາຕັດສະຮູ້ຍັງອີກອົງດຽວ ກໍຄືພະສີອະລິຍະເມດໄຕ. ອົງນີ້ຖືວ່າເປັນອົງເກືອບລ່າສຸດ ທີ່ໝູ່ເຮົາເຄົາລົບນົບໄຫວ້ ເອີ້ນວ່າພະພຸດທະເຈົ້າ ພະສຳມາສຳພຸດທະເຈົ້າ ທີ່ມີນາມວ່າໂຄຕະມະ. ຍັງອີກອົງໜຶ່ງໃນພັດທະນະກັບນີ້ ເພິ່ນວ່າພັດທະນະກັບນີ້ນີ້ ພະພຸດທະເຈົ້າລົງມາຕັດສະຮູ້ຫຼາຍທີ່ສຸດ ຫຼາຍກ່ອນໝູ່ ແລະກະໄດ້ນຳສັດໂລກທີ່ວຽນຕາຍວຽນເກີດນີ້ ເຂົ້າສູ່ນິບພານນີ້ ໂອ້ຍ ນັບບໍ່ຖ້ວນ ນັບບໍ່ຖ້ວນ. ສະນັ້ນແລ້ວ ຍຸກນີ້ເປັນຍຸກທອງ ເພິ່ນວ່າ ເຮົາໄດ້ເກີດມາທັນຂອງຍຸກພະພຸດທະເຈົ້າ ເກີດມາທັນຂອງພັດທະລະກັບນີ້ ຖືວ່າ ໂອ້ ໂຊກດີຂອງໝູ່ເຮົາ. ເຖິງເຮົາຊິບໍ່ເຂົ້າສູ່ນິບພານໃນຊາດນີ້ ເຖິງເຮົາຊິບໍ່ເຖິງກະແສແຫ່ງຄວາມຫຼຸດພົ້ນຈາກກອງທຸກທັງຫຼາຍນີ້ ແຕ່ເຮົາກະສາມາດສ້າງເຫດແຫ່ງຄວາມຫຼຸດພົ້ນໄດ້ ດ້ວຍການມາທຳບຸນເຮັດທານ. ຍົກຕົວຢ່າງ ເຮົາມີໂອກາດໄດ້ເຂົ້າມາໃນວັດໃນວາແລ້ວ ໃນວັນປີໃໝ່ ເປັນໂອກາດດີຂອງເຮົາທີ່ເຮົາຈະຢາກເອົາໂອກາດ ເອົາເວລານັ້ນມາຂົນຂວາຍສ້າງຄວາມດີ ເສີມສ້າງບຸນຍາບາລະມີຂອງຕົວເອງ ຈາກທີ່ເຮົາມີໜ້ອຍກ່ອນໝູ່ ເປັນຄົນບໍ່ຄ່ອຍມີບຸນຍາສົມພານ ເປັນຄົນບໍ່ມີ ເປັນຄົນບໍ່ຄ່ອຍມີວາສະໜານຳໝູ່ ເຮັດຫຍັງກໍບໍ່ຂຶ້ນ ຂາຍຫຍັງກໍບໍ່ໄດ້ ຂາຍຫຍັງກໍບໍ່ດີ ຊື້ຫຍັງກໍບໍ່ຖືກ ເວົ້າບໍ່ງ່າຍ. ເຮົາກໍຢາກເອົາໂອກາດນີ້ແຫຼະ ພໍ່ແມ່ເຮົາ ມາສະສົມໄວ້ ການສັ່ງສົມຄວາມດີນີ້ກໍບໍ່ຍອມ ບໍ່ເສຍໄປໃສ. ອວຍພອນເອົາ ຄວາມດີນີ້ຊິຝັງຢູ່ໃນຈິດດວງນີ້ ພໍ່ແມ່ ຈິດດວງນີ້ບໍ່ມີວັນແຕກສະຫຼາຍ ຈິດດວງນີ້ບໍ່ແຕກສະຫຼາຍ. ມີແຕ່ຮ່າງກາຍເທົ່ານັ້ນທີ່ແຕກສະຫຼາຍໄປຕາມທາດສີ່ຂັນຫ້າ ທາດສີ່ຂັນຫ້າ ທາດດິນກໍໄປຕາມດິນ ທາດນ້ຳກໍໄປ ສອງນິ້ວສູ້ຕາຍ. ມີມືກ້ອງເປັນຫຼານ ທີ່ຍຶດເອົາບາບ ແລະ ບຸນທີ່ເຮົາເຄີຍສ້າງໄວ້ໃນຄັ້ງມີຊີວິດຢູ່. ຜູ້ໃດເຄີຍສ້າງຄຸນງາມຄວາມດີໄວ້ຫຼາຍໆ ເຄີຍສ້າງວັດສ້າງວາ ເຄີຍເຂົ້າວັດຟັງທຳ ເຄີຍທຳບຸນໃຫ້ທານ ຮັກສາສິນ ຈະເລີນພາວະນາ ຜູ້ນັ້ນຊິໄດ້ປຽບໝູ່ໃນວາລະຈິດສຸດທ້າຍ. ຄົນເຮົາກ່ອນຊິເຖິງວາລະ ໃນຂະນະຈິດສຸດທ້າຍນີ້ ມັນຊິດີ້ນລົນກະວົນກະວາຍເດ້ ພໍ່ແມ່ ມັນຊິໄປຍຶດເອົາອາລົມ ອາລົມສຸດທ້າຍ. ຄັນຄົນເຄີຍສ້າງບຸນໄວ້ຫຼາຍໆນີ້ ຊິໄປຍຶດເອົາອາລົມເຄີຍຊິນ ເຄີຍເຮັດບຸນຕະຫຼອດ ເຄີຍເຮັດບຸນຕະຫຼອດ ອາລົມສຸດທ້າຍຊິໄປຍຶດເອົາອາລົມທີ່ເຄີຍສ້າງໄວ້ ເຄີຍສ້າງບຸນໄວ້ ກໍເລີຍ ຮັບບົດເປັນຕາກ້ອງແລ້ວ ຮັບບົດເປັນຕາກ້ອງໜຶ່ງ. ບໍ່ແມ່ນອັນ ມີອັນນັ້ນບັງຫວາ? ບໍ່ ບໍ່ໄດ້ບັງຕິບໍ? ບໍ່ໄດ້ບັງ. ໂອເຄ ບໍ່ໄດ້ບັງ. ເທວະໂລກ ພົມມະໂລກ ມີສາມຢ່າງ. ສູງກວ່ານີ້ ປະເພນີລາວ ບຸນປີໃໝ່ຟ້າໃໝ່ ປີໃໝ່ລາວ. ສະນັ້ນແລ້ວ ເຈົ້າເອີຍ ເຮົາຈົ່ງສະສົມຄຸນງາມຄວາມດີ ພາລູກພາຫຼານມານັ້ນ ພາລູກພາຫຼານມາຈັບກ້ອງໃຫ້ ມາເບິ່ງຄົນດຳ ບໍ່ເສຍເປົ່າ ບໍ່ຄິດເສຍດາຍຢູ່ພໍ່ແມ່. ໂດຍສະເພາະໄວໜຸ່ມໜຸ່ມສາວນີ້ມີຄວາມສ່ຽງຫຼາຍໃນການໃຊ້ຊີວິດ. ສະນັ້ນແລ້ວ ອາດຕະມາພາບກໍມີຄວາມເປັນຫ່ວງ ກະຫ່ວງໃຍ ບໍ່ຢາກຍິ້ມໃສ່ກ້ອງເລີຍ. ແຂ້ວງໍ ກິນເປັດ ແລ້ວວ່າແຂ້ວຫັກ. ຍົກຕົວຢ່າງ ປັດຈຸບັນນີ້ ໂລກເຮົາມີຫຼາຍຢ່າງກະຕຸ້ນຄວາມຢາກ ຢາກໄດ້ນັ້ນ ຢາກໄດ້ນີ້ ຢາກເຮັດ ຢາກລອງ ຄືເຫັນຂ່າວໆຢູ່ໃນເຟສບຸກ ອາລົມຄົນລະໂຂງເນາະ ມີທັງນ້ຳກະທ່ອມ ນ້ຳກະແທ່ມ ມີທັງນ້ຳກະແທ່ມ ຄັນລະຈອກ ຄັນລະເຈນ ຄືເພິ່ນວ່າ ກິນເຂົ້າໄປແລ້ວກະສັກແລັດໆລັດໆ ຈັກຊິກິນໄປຫຍັງ ກິນແລ້ວກໍບໍ່ເກີດປະໂຫຍດ ສ້າງຄວາມເດືອດຮ້ອນໃຫ້ພໍ່ໃຫ້ແມ່ ສ້າງຄວາມເດືອດຮ້ອນໃຫ້ສັງຄົມ ແມ່ນ ເປັນພາລະຂອງຄົນອື່ນ ນອກຈາກຊິເປັນກຳແກ່ຕົນເອງແລ້ວ ຍັງສ້າງຄວາມເດືອດຮ້ອນໃຫ້ສັງຄົມອີກ ບໍ່ມີຫຍັງດີ ບໍ່ມີຫຍັງໄດ້ ມີແຕ່ແນວເສຍ. ຫາເງິນມາແລ້ວ ຊ້ຳຊິຫາເງິນມາໄດ້ກີບໜຶ່ງພັນໜຶ່ງ ບໍ່ແມ່ນຂອງທຳມະດາ. ໂອ້ຍ ມັນອັນໂຕ່ງເອົານ້ຳອັນນັ້ນ ນ້ຳກົ້ນບາດ ສຸຂະພາບແຂງແຮງ ຢູ່ດີມີແຮງ. ໄປ ບັດນີ້ ໄປໃສອີກບັດນີ້ນະ? ໄປພຸ້ນເນາະ. ເບິ່ງອັນນີ້ຢ້ານມືບັງກ້ອງ ບໍ່ບັງ. ສະນັ້ນແລ້ວ ເຮົາພະຍາຍາມຫາສິ່ງທີ່ເປັນແກ່ນສານໃຫ້ແກ່ຕົນເອງ ຢ່າໃຫ້ເສຍຊາດເກີດທີ່ໄດ້ເກີດມາເປັນຄົນ ພໍ່ແມ່. ພະຍາຍາມຫາສິ່ງທີ່ເປັນແກ່ນສານ. ອັນດັບແລກກໍຕ້ອງຕອບບຸນແທນຄຸນບິດາມານດາພໍ່ແມ່ທີ່ລ້ຽງເຮົາມາ ພາເຮົາໃຫຍ່. ຄືໃນວັນປີໃໝ່ຈັ່ງຊີ້ ເຮົາກະໄປສົມມາຄາລະວະ ໄປຂໍໂທດ ຂໍອະໄພ ຢ່າງທີ່ເຄີຍເວົ້າ ເຄີຍວ່າ ເຄີຍດ່າ ເຄີຍປ້ອຍ ຈາກທີ່ບໍ່ເຊື່ອຖ້ອຍຟັງຄວາມ ຈາກທີ່ເປັນຄົນ ບໍ່ເປັນຄົນຮູ້ຜູ້ດີຂອງພໍ່ຂອງແມ່ ເຮົາກະປ່ຽນແປງ ຂໍອະໂຫສິກຳນຳເພິ່ນ. ອັນດັບທີສອງ ເຮົາກໍຕ້ອງພະຍາຍາມຂົນຂວາຍໃນສ່ວນທີ່ເປັນບຸນໄວ້ຫຼາຍໆ ຄືພວກເຮົາຈະໄປເຂົ້າມາໃນມື້ນີ້ ຂໍສາທຸ ສັດທາໄອສຄຣີມ ສັດທາໄອແລມ ແມ່ອອກ ຄົນຖືກ້ອງກະພາກໄດ້ແມ່. ໂອ້ໂຫ. ມາທີ່ແບບນີ້ນະ. ນີ້ເນາະ ອ້ອມນີ້ເນາະຫຼານເນາະ. ແມ່ນ ເຮົາຕ້ອງອ້ອມ. ອັນນີ້ເປັນຜ້າປະຈຳວັນເກີດເດີ ຜ້າປະຈຳວັນເກີດເດີ ຄົນເກີດວັນພຸດກາງຄືນ ກາງວັນກາງຄືນ ອັນນີ້ກາງວັນກາງຄືນ. ອ້າວ ໂອ້ຍ ອັນນີ້ກະຊິດນ້ຳບໍ່ໄດ້ລະ ດອກໄມ້ອັນຫຼົ່ນໝົດແລ້ວ. ດອກໄມ້ມືມັນຫຼົ່ນໝົດແລ້ວອະ. ໄປມາພີ່ ໄປຊ່ວຍໄປຕະຫຼອດ. ໂອ້ ອັນນີ້ມັນຄືສີຫວາ ອັນນີ້ພະ ເຈົ້າພໍ່ກະບິນລະພົມຫວາ ເຈົ້າພໍ່ຫຍັງ ພະເຈົ້າຫຍັງ ພະເຈົ້າຫຍັງເນາະ ອັນນີ້. ເອົາມາ ຊິໃສ່ຜູ້ສາວໂລດ. ເດ້ ຜ້າປະຈຳວັນເກີດປ້າຕັ້ມຢູ່ໃສວະ? ນີ້ຜ້າປະຈຳວັນເກີດປ້າຕັ້ມ ຜ້າປະຈຳວັນເກີດປ້າຕັ້ມ ຜ້າວັນຈັນ. ມີແຮງເດີ ໂຊກໝານລ່ຳລວຍ ຢູ່ໄດ້ຂາຍໝານເດີ ອີຫຼ້າກະ. ອັນຜ້າປະຈຳວັນພະຫັດຫວາ ວັນອັງຄານຕິ ອັນນີ້ ໃສ່ອະ. ມີອັນ ທ່ານພໍ່ທ່ານແມ່ພ້ອມຢູ່ນີ້ ສາ ອັນນີ້ຜ້າວັນພຸດ ອັນນີ້ນະ ວັນພຸດ ອຸ້ຍ ວັນພຸດ ວັນຂອງຜູ້ໃດ ຂອງເຈົ້າອະ? ວັນພຸດ ນີ້ເປັນຜ້າວັນຫຍັງ? ຜ້າວັນພະຫັດ ຜ້າວັນພະฤຫັດ ອັນນີ້ຜ້າວັນສຸກ ວັນສຸກ. ອັນນີ້ຜ້າວັນຫຍັງ? ຜ້າວັນເສົາ ໜ້າປົກເນາະ ໜ້າປົກວັນເສົາ. ອ້າວ ຢູ່ດີມີແຮງເດີ. ໂອເຄ ບັດນີ້ນະ ເອີຍ ຢາກສັດອະ ເຈົ້າຢາກສັດຫວາ? ໄປສັດ ມັນນີ້ ໂອເຄ ມັນນີ້ກັບມັນນີ້ ດຽວແປັບໜຶ່ງ ເຈົ້າໄປສົ່ງໃຫ້ໝົດຊະ ສົ່ງໃຫ້ໝົດ ໄປສົ່ງພີ່ພ້ອມພະຍານາກພ້ອມມາ ອີຫຼ້າ ມາສົ່ງພະຍານາກກ່ອນເດ້ ມາສົ່ງອັນເຈົ້າແມ່ຜົມຫອມນີ້ ເຈົ້າແມ່ທໍລະນີນີ້ ໂອ້ຍ ງາມເຫຼືອເກີນ. ນີ້ ນີ້ ໃຫ້ງາມຄືເຈົ້າແມ່ທໍລະນີນີ້ເດີ. ເອົາ ພຸ້ນ ພະຍານາກຢູ່ໃນພຸ້ນ ຊິເຂົ້າໄປ ສາດໝົດໂລດ ໃສ່ພະຍານາກ. ໃສ່ຊ້າງ ໃສ່ຊ້າງໝົດຊະ. ຢູ່ພີ້ພ້ອມ ຢູ່ພີ້ພ້ອມ ຟ້າໃສ. ໂອ້ຍ ມັນຄືຄ້າງຫວາ. ໃສ ມາສັດເບິ່ງ. 8000 8000 ຫວາ? ສາມດອກ 8000. ເອົາ ຊັດໃຫ້ໄດ້ເດີ. ອັນນີ້ເທົ່າໃດລະ? ເທົ່າໃດ? ຫຼານເພິ່ນຊິຊັດປຸງເປົ້າໄດ້ບັດນີ້. ເທົ່າໃດລະ? ເອົາ ເຈັດ ທອນມາໃຫ້ປ້າ 1000 8000 ແມ່ນບໍ່ຫັ້ນ? ໂອເຄ ມັນໝານເດີ. ມື້ກີ້ນີ້ມັນນັ້ນຄ້າງເອົາແທ້ ເອົາວ່າຊຸມເຈົ້າເອີຍ. ມາເບິ່ງຫຼານນ້ອຍ ຫຼານຂ້ອຍເພິ່ນຊັດປຸງເປົ້າ. ເຢ້ ໃຫ້ໄດ້ເດີ ໄດ້ຕຸກກະຕາຫວາ ຄັນໄດ້ນ້ຳຊະບໍ? ເອີ ຊັດອີກ ໃຫ້ຖືກ. ອ້າຍ ອີກລູກດຽວ. ໂອ້ຍ ໄດ້ແຕ່ລູກດຽວໜຶ່ງ. ໄດ້ອີ່ຫຍັງ? ບໍ່ໄດ້ເລີຍແມ່ນບໍ່? ເອີ ຄັນຕຸກກະຕານີ້ລະແມ່ນອັນ ສາມລູກ 30 ຈັ່ງໄດ້ແມ່ນບໍ່? ເອີ ບໍ່ເປັນຫຍັງ ໄປ ໄປພຸ້ນບັດນີ້ ໄປເອົານ້ຳກົ້ນອັນນັ້ນ ໄປເອົານ້ຳກົ້ນອັນ ອີ່ຫຍັງເກາະ ກົ້ນຜ້າ. ເອົາ ຈັບເບິ່ງອັນນັ້ນເລີຍເດີ. ນ້ອຍໄປໃສລະ ນ້ອຍນະ? ນ້ອຍໄປໃສແລ້ວ? ຮະ? ນ້ອຍ ນາງນ້ອຍຫວາ? ນາງນ້ອຍໄປໃສແລ້ວ? ນາງນ້ອຍແຕ່ລະແບບ ເປັນສາສະໜາທີ່ປະເສີດ ແຄ່ໃດຈຶ່ງວ່າປະເສີດ? ມີເປັນລຳດັບ ສອນຄົນ ພະພຸດທະເຈົ້າເຮົານີ້ເພິ່ນສອນຄົນເປັນລຳດັບເດ້. ເພິ່ນປຽບຄົນໄວ້ໃສ່ດອກບົວສີ່ເຫຼົ່າ. ຄົນຈຳພວກທຳອິດນີ້ເປັນຄົນຈຳພວກທີ່ສະຫຼຽວສະຫຼາດ ປຽບເໝືອນດອກບົວທີ່ມັນຜຸດຂຶ້ນມາຈາກນ້ຳ. ເທດສະໜາບອກສອນພຽງແຕ່ເລັກໆນ້ອຍໆນີ້ກໍສາມາດເຂົ້າໃຈ ຫຼຸດພົ້ນອອກຈາກກອງທຸກທັງຫຼາຍໄດ້. ເປັນຄົນສະຫຼາດຫຼັກແຫຼມ ເວົ້າງ່າຍໆ ເພິ່ນສ້າງບຸນຍະສົມພານມາຫຼາຍພົບຫຼາຍຊາດ ບຸນມັນຊິເຕັມປ່ຽມແລ້ວວ່າຊີ້ຊະ ປຽບເໝືອນນ້ຳຊິເຕັມແກ້ວ. ຍັງໜ້ອຍໜຶ່ງ ຢົດໃສ່ແປັບດຽວ ນ້ຳກໍໄດ້ເຕັມ. ເພິ່ນປຽບໃສ່ດອກບົວເຫຼົ່າທຳອິດ ກໍຄືດອກບົວທີ່ພົ້ນນ້ຳ. ຄັນຊັ້ນເພິ່ນຊິສອນເປັນລຳດັບ ລຳດັບ. ສຳລັບຄລິບນີ້ກໍຕ້ອງຂໍຈົບໄປແຕ່ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ລະດັບ ບາຍບາຍ.